ນັ່ງສະມາທິຟັງເນາະ, ມືຂວາເຕັງມືຊ້າຍ ວາງໃສ່ຕັກ, ຢືດໂຕຂຶ້ນຊື່ໆ ແລ້ວກໍຫຼັບຕາລົງ, ບໍ່ຫຼຽວຊ້າຍ ບໍ່ຫຼຽວຂວາ, ບໍ່ລົມກັນ ຊຸບໆຊິບໆ ນະ, ແລ້ວກໍບໍ່ຫຼິ້ນໂທລະສັບ ນະ, ຫຼັບຕາຟັງຢ່າງດຽວ. ເພິ່ນວ່າເອົາ ການຟັງນີ້ມີສອງແບບ, ໜຶ່ງ ແລ້ວເອົາຫູຟັງຕາມທຳມະຊາດ, ສອງ ແລ້ວເອົາໃຈຟັງ. ຄືເຮົານັ່ງສະມາທິຫຼັບຕາ ເອີ້ນວ່າຟັງດ້ວຍໃຈ. ຄັນຟັງດ້ວຍໃຈແລ້ວ ມັນຊິຮູ້ສຶກວ່າຊາບຊຶ້ງ ເນາະ, ເຂົ້າໃຈໄວ. ສະນັ້ນເຮົາຈຶ່ງໃຊ້ສອງຢ່າງ ປະສາດສຳຜັດ, ຫູກໍຟັງ ແລ້ວກໍເອົາໃຈຟັງນຳ. ໃຈຟັງນີ້ໝາຍເຖິງວ່າໄດ້ຍິນສຽງແລ້ວກໍໃຈພິຈາລະນາໃນສຽງທີ່ກ່າວໄປ, ໃນສຽງທີ່ໄດ້ຍິນ, ເອີ້ນວ່າພິຈາລະນາທຳໄປນຳ ທີ່ຄູບາອາຈານເພິ່ນເທດໄປ. ສະນັ້ນຈຶ່ງສົມກັບວ່າເຮົາເປັນຊາວພຸດ. ຢູ່ໃນມາລະຍາດຊາວພຸດກໍໄດ້ກ່າວໄວ້ວ່າ ເວລາເຮົາມາວັດມາວາ ຟັງເທດຟັງທຳ ກໍນັ່ງທ່າເປັນລະບຽບຮຽບຮ້ອຍ ຈົບງາມ ຖືກຕ້ອງຕາມສິນຕາມທຳ ຕາມທຳນຽມປະຕິບັດ. ເວລາຟັງເທດກໍຕັ້ງໃຈຟັງ. ອັນນີ້ວ່າຫຼັກຊາວພຸດມີການປະຕິບັດທີ່ເປັນຂັ້ນເປັນຕອນ. ເພາະສະນັ້ນຈຶ່ງຂໍໃຫ້ທ່ານທັງຫຼາຍໃຊ້ຂັນຕິ ຄວາມອົດທົນໃນການຟັງ, ເນື່ອງຈາກວ່າເຮົານັ່ງໄຫວ້ພະ ສູດມົນກໍດົນສົມຄວນ ແລ້ວກໍມານັ່ງຟັງເທດອີກ. ໃຫ້ຖືວ່າອັນນີ້ເປັນການສ້າງບາລະມີທຳ. ການຟັງກໍເປັນການເສີມສ້າງປັນຍາ, ປັນຍາເກີດຈາກການຟັງ. ເພາະວ່າເຮົາໄດ້ເກີດມາເປັນມະນຸດກໍໂຊກດີ, ດັ່ງທີ່ໄດ້ກ່າວໃນເບື້ອງຕົ້ນເປັນບາລີວ່າ ກິດໂສ ມະນຸດສະປະຕິລາໂພ ແປເປັນພາສາລາວວ່າ ການທີ່ຈະໄດ້ເກີດມາເປັນມະນຸດເປັນຂອງຍາກທີ່ສຸດ, ຍາກຫຼາຍຈະໄດ້ເກີດມາເປັນມະນຸດ. ບໍ່ແມ່ນທຸກຄົນ, ສັບພະສັດທັງຫຼາຍທັງປວງ ບໍ່ແມ່ນທັງໝົດຈະໄດ້ມາເກີດເປັນມະນຸດ. ມີເຫດມີປັດໄຈທີ່ຈະໄດ້ມາເກີດເປັນມະນຸດເໝືອນເດີມ, ມີເຫດມີປັດໄຈທີ່ຈະບໍ່ໄດ້ເກີດມາເປັນມະນຸດ. ຄັນບໍ່ໄດ້ເປັນມະນຸດແລ້ວເປັນຫຍັງ? ກໍເປັນຢ່າງອື່ນໄປ, ກໍເປັນ ເອີ້ນວ່າ ລຸກຂະເທວະດາ, ເປັນສັດນະລົກ, ເປັນສັດເດຍລະສານ, ເປັນເຜດເປັນຫຍັງໄປ, ແລ້ວແຕ່ຜົນກຳຈະສົ່ງໄປ. ສະນັ້ນ ກຳຄືການກະທຳນີ້ສົ່ງຜົນໃຫ້ເຮົານັ້ນໄປໃສ, ໄປດີຫຼືໄປບໍ່ດີ. ກັບມາເກີດເປັນມະນຸດ ຫຼືວ່າໄປເກີດເປັນຫຍັງ ອັນນັ້ນ ການກະທຳຂອງເຮົາ ນະ ປັດຈຸບັນ ສົ່ງຜົນໃນອະນາຄົດນະ. ເພາະສະນັ້ນຈຶ່ງວ່າຍາກຫຼາຍທີ່ຈະໄດ້ເກີດມາເປັນມະນຸດ. ເພາະສະນັ້ນ ໄດ້ເກີດມາເປັນມະນຸດແລ້ວ ຈະໄດ້ພົບພະພຸດທະສາສະໜາກໍຍັງເປັນຂອງຍາກ, ຈະໄດ້ຟັງທຳຂອງພະພຸດທະເຈົ້າກໍແຮ່ງຍາກ. ເພາະສະນັ້ນຈຶ່ງວ່າ ຊຸມເຮົານີ້ເປັນຜູ້ໂຊກດີທີ່ສຸດ ໄດ້ເກີດມາເປັນມະນຸດ, ໄດ້ມາປະຕິບັດສິນ, ມາປະຕິບັດທຳ. ມະນຸດເປັນຈຸດສູນກາງຂອງການທີ່ຈະເດີນໄປຂ້າງໜ້າ ໄປສູ່ມັກຜົນນິບພານ. ສະນັ້ນ ບັນດາເຫຼົ່າເທວະດາອິນພົມທັງຫຼາຍທັງໝົດທັງມວນນີ້ແມ່ນລ້ວນແລ້ວແຕ່ສະອອນຊຸມເຮົາ ໄດ້ເກີດມາເປັນມະນຸດແລ້ວ ໄດ້ປະຕິບັດທຳຕາມຫຼັກຄຳສອນຂອງພະພຸດທະເຈົ້າ. ເພາະວ່າບັນດາອິນພົມເທວະດາທັງຫຼາຍຫັ້ນ ອາຍຸຍືນຫຼາຍ, ຫຼາຍພັນປີກໍຈະໄດ້ໝົດສິ້ນອາຍຸໄຂ ສ່ວນຈະໄດ້ມາສະເຫວີຍຜົນບຸນ. ມ າເກີດເປັນມະນຸດ ແລ້ວກໍຊິປະຕິບັດທຳ. ສະນັ້ນ ບັນດາສັບພະສັດທັງຫຼາຍ ເທວະດາອິນພົມ ລ້ວນແລ້ວແຕ່ຢາກມາເກີດເປັນມະນຸດ ເພາະວ່າມີໂອກາດສູງໃນການປະຕິບັດທຳ ທີ່ເຂົ້າເຖິງມັກຜົນນິບພານ ຕາມຫຼັກຄຳສອນຂອງພະພຸດທະເຈົ້າໄດ້. ເພາະສະນັ້ນຈຶ່ງຢາກວ່າ ຍາກຫຼາຍທີ່ຈະໄດ້ເກີດມາເປັນມະນຸດ. ມະນຸດແປວ່າຜູ້ມີໃຈສູງ. ເປັນມະນຸດເປັນໄດ້ເພາະໃຈສູງ, ເໝືອນນົກຍູງມີດີທີ່ແວວຂົນ, ຖ້າໃຈຕ່ຳເປັນໄດ້ແຕ່ພຽງຄົນ, ຍອມເສຍທີທີ່ຕົນໄດ້ເກີດມາ. ສະນັ້ນ ຄົນກັບມະນຸດຕ່າງກັນຢູ່ສະພາວະຈິດໃຈ. ຮູບຮ່າງກໍຄືເຮົາເຫັນນີ້ແຫຼະເປັນຄົນ, ແຕ່ວ່າຈິດໃຈທີ່ພັດທະນາໃຫ້ດີຂຶ້ນນັ້ນ ເພິ່ນຈຶ່ງເອີ້ນວ່າເປັນມະນຸດສົມບູນ, ເປັນຜູ້ມີໃຈສູງ, ເປັນຜູ້ມີເມດຕາ, ເປັນຜູ້ມີພົມວິຫານສີ່, ປະຕິບັດຖືກຕ້ອງຕາມຫຼັກສິນຫຼັກທຳ, ເພິ່ນຈຶ່ງເອີ້ນວ່າເປັນມະນຸດທີ່ສົມບູນ. ຖ້າວ່າເຮົາຫາກປະຕິບັດບໍ່ຖືກຕ້ອງຕາມຫຼັກສິນຫຼັກທຳ, ປະຕິບັດຜິດຕາມທຳນອງຂອງທຳ, ເພິ່ນເອີ້ນວ່າເປັນແຕ່ພຽງຄົນ, ຈິດໃຈບໍ່ສູງສົ່ງ, ຈິດໃຈຕ່ຳປະກອບດ້ວຍຄວາມໂລບ, ຈິດໃຈຕ່ຳປະກອບດ້ວຍຄວາມໂກດ, ຈິດໃຈຕ່ຳປະກອບດ້ວຍຄວາມຫຼົງ, ຈິດໃຈຕ່ຳປະກອບດ້ວຍຄວາມອິດສາພະຍາບາດຄົນອື່ນ, ເອີ້ນວ່າເປັນພຽງຄົນຈິດໃຈຕ່ຳ. ສະນັ້ນ ຄືຊຸມເຮົານີ້ໄດ້ມີໂອກາດມາໄຫວ້ພະ, ສູດມົນ, ຝຶກສະມາທິ, ເບິ່ງລົມຫາຍໃຈເຂົ້າອອກ, ກໍເຂົ້າໃຈໃນທຳ, ມີປັນຍາເຫັນແຈ້ງໃນການປະຕິບັດ, ມີປັນຍາເຫັນແຈ້ງໃນກາຍໃນຈິດ, ເອີ້ນວ່າເປັນຜູ້ມີໃຈສູງສົ່ງເນາະ, ມີເມດຕາ, ມີພົມວິຫານສີ່, ເອີ້ນວ່າມີເບັນຈະສິນ ເບັນຈະທຳປົກກະຕິ, ຖືວ່າເປັນມະນຸດທີ່ສົມບູນ, ເອີ້ນວ່າຈິດໃຈສູງສົ່ງ, ບໍ່ຫຼົງໃນອາລົມ, ບໍ່ຫຼົງໃນສິ່ງທີ່ມາກະທົບທາງຕາ ຫູ ດັງ ລີ້ນ ກາຍ ໃຈ. ເຮົາກໍໝັ້ນຄົງ ບໍ່ຫວັ່ນໄຫວ. ໃຜຊິວ່າຫຍັງກໍຕາມ, ໃຜຊິຍ້ອງກໍບໍ່ຫວັ່ນໄຫວ, ໃຜຊິຕຳໜິນິນທາກໍບໍ່ຫວັ່ນໄຫວ. ຈິດໃຈໝັ້ນຄົງເໝືອນເດີມ. ເອີ້ນວ່າເຮົາປະຕິບັດໜ້າທີ່ຂອງເຮົາໃຫ້ດີທີ່ສຸດແລ້ວກໍພໍ. ຄົນອື່ນຊິວ່າຈັ່ງໃດກໍເລື່ອງຂອງເຂົາ. ເຮົາບໍ່ສາມາດໄປຫ້າມໃຫ້ຄົນອື່ນວ່າ ບໍ່ຕ້ອງເວົ້າໃຫ້ເຮົາ, ບໍ່ຕ້ອງຈົ່ມໃຫ້ເຮົາ. ເຮົາບໍ່ສາມາດຫ້າມຄົນອື່ນໄດ້. ແຕ່ພຸດທະເຈົ້າກ່າວວ່າ ທຸກສິ່ງທຸກຢ່າງຫັ້ນເກີດຈາກຕົວເຮົາເນາະ, ເລີ່ມຈາກຕົວເຮົາເນາະ. ເຮົາຫ້າມໃຈຂອງເຮົານີ້ ບໍ່ໃຫ້ໄປຕອບໂຕ້, ບໍ່ໃຫ້ໄປພະຍາບາດຄົນອື່ນ ດີທີ່ສຸດ. ນີ້ຄືສິ່ງທີ່ຈະຈົບບັນຫາ ແມ່ນເຮົາເປັນຜູ້ຈົບເອງ. ຄົນອື່ນເປັນແຕ່ພຽງວ່າອາລົມທີ່ຜ່ານມາ ທົດສອບຈິດໃຈເຮົາວ່າເຮົາຊິໝັ້ນຄົງບໍ່, ທົດສອບຈິດໃຈເຮົາວ່າເຮົາຊິຫວັ່ນໄຫວບໍ່, ທົດສອບຈິດໃຈເຮົາວ່າເຮົາຊິເປັນຈັ່ງໃດເວລາໄດ້ຮັບສິ່ງທີ່ຍ້ອງຍໍສັນລະເສີນນິນທາ. ສະນັ້ນຈຶ່ງວ່າ ມະນຸດຈຶ່ງຜູ້ມີຈິດໃຈໝັ້ນຄົງສູງສົ່ງເນາະ, ໄດ້ຍິນຫຍັງມາກໍພິຈາລະນາໃຫ້ເຫັນຕາມຄວາມເປັນຈິງ, ພິຈາລະນາແລ້ວກໍປ່ອຍວາງ, ພິຈາລະນາແລ້ວກໍປ່ອຍວາງ, ເພິ່ນຈຶ່ງເອີ້ນວ່າເປັນມະນຸດ. ສະນັ້ນ ເພິ່ນຈຶ່ງແຍກໄດ້ວ່າມະນຸດນີ້ແຍກໄດ້ສີ່ປະເພດ. ປະເພດທີໜຶ່ງ ມະນຸດສະພູໂຕ, ປະເພດທີສອງ ມະນຸດສະເທໂວ, ປະເພດທີສາມ ມະນຸດສະເປໂຕ ແລະ ທີສີ່ ມະນຸດສະຕິລະສາໂນ. ມະນຸດສະເປໂຕ ໝາຍເຖິງວ່າ ບຸກຄົນທີ່ປະກອບດ້ວຍສິນດ້ວຍທຳ, ປະກອບດ້ວຍເບັນຈະສິນ ເບັນຈະທຳ, ໄດ້ປະຕິບັດຝຶກສະມາທິ ສະມະຖະ ວິປັດສະນາກຳມະຖານ, ຈິດໃຈໝັ້ນຄົງ, ມີປັນຍາເຫັນແຈ້ງ ໃນກາຍໃນຈິດ, ມີປັນຍາເຫັນແຈ້ງໃນໂລກະທຳ, ບໍ່ຫວັ່ນໄຫວໃນອາລົມທີ່ມາກະທົບ, ຈິດໃຈໝັ້ນຄົງເບີກບານ, ເອີ້ນວ່າເປັນມະນຸດສະພູໂຕ, ຈິດໃຈໝັ້ນຄົງສູງສົ່ງ. ທີສອງ ມະນຸດສະເທໂວ, ຈິດໃຈເປັນເທວະດາ. ອົງທຳຂອງເທວະດາມີສອງຢ່າງ, ໜຶ່ງ ຫິລິ, ສອງ ໂອດຕັບປະ. ໝາຍເຖິງວ່າເປັນຜູ້ມີຈິດໃຈສູງສົ່ງແລ້ວຍັງບໍ່ພໍ, ຍັງເອີ້ນວ່າເປັນຜູ້ເສີມສ້າງບາລະມີທຳ, ເປັນຜູ້ເສີມສ້າງມະຫາກຸສົນໃຫ້ເກີດຂຶ້ນໃນໃຈ ແລະ ເປັນຜູ້ທີ່ມີຄວາມລະອາຍ ແລະ ມີຄວາມຢ້ານບາບຕໍ່ການກະທຳທາງກາຍ, ວາຈາ ແລະ ຈິດໃຈ. ເອີ້ນວ່າເປັນເທວະດາ, ຈິດໃຈເປັນເທວະດາ, ວ່າມີຫິລິໂອດຕັບປະ. ມະນຸດສະເປໂຕ, ຈິດໃຈໂຫດຮ້າຍ, ຫ່າງໄກຈາກຄວາມຈະເລີນ, ປະກອບດ້ວຍຄວາມໂລບ, ຄວາມໂກດ, ຄວາມຫຼົງ, ຄວາມໂມໂຫໂທໂສ, ຄວາມໂລບ, ຢາກໄດ້ແຕ່ຂອງຄົນອື່ນບໍ່ພໍຈັກເທື່ອ, ປະກອບດ້ວຍຄວາມຫິວໂຫຍ, ເອີ້ນວ່າເປັນເຜດ. ຮ່າງກາຍເປັນມະນຸດເໝືອນກັນ, ແຕ່ວ່າຈິດໃຈບໍ່ໄດ້ພັດທະນາ, ຫ່າງໄກຈາກຄວາມຈະເລີນເນາະ. ໝູ່ຊັກຊວນວ່າມາໄຫວ້ພະເດີ, ມາປະຕິບັດທຳເດີເນາະ, ມາຮັກສາສິນເດີ ກໍບໍ່ສົນເດ້. ເພິ່ນບອກວ່າວັນສິນເດີ ມາວັດ ມາໃສ່ບາດເດີ ກໍບໍ່ສົນເນາະ, ພາກັນໄປຫຼິ້ນໄພ້ ກິນເຫຼົ້າກິນເບຍເສີຍນະ, ບໍ່ໄດ້ພັດທະນາຈິດໃຈ, ກໍເລີຍເຮັດໃຫ້ບໍ່ສູງສົ່ງຈິດໃຈ. ເຫັນແຕ່ຄວາມໂລບ ຄວາມໂກດ ຄວາມຫຼົງຂອງເຈົ້າຂອງ, ຢາກໄດ້ແຕ່ຂອງຄົນອື່ນ. ທີສາມ ມະນຸດສະເດຍລະສາໂນ, ອັນວ່າຈິດໃຈບໍ່ໄດ້ພັດທະນານີ້ ແຮ່ງຮ້າຍກວ່າມະນຸດສະເປໂຕ. ຈິດໃຈເໝືອນກັບສັດເດຍລະສານ, ບໍ່ມີຄວາມລະອາຍ, ບໍ່ມີຄວາມຢ້ານບາບ. ເພິ່ນຈຶ່ງກ່າວວ່າ ເຮົານີ້ເນາະ ກັບສັດເດຍລະສານນີ້ ຂໍອະນຸຍາດບໍ່ໃຫ້ຄຽດເດີ. ເຮົາກັບສັດເດຍລະສານນີ້ຕ່າງກັນບ່ອນດຽວ ໃນສີ່ຢ່າງເນາະ. ສາມຢ່າງນີ້ຄືກັນ. ແມ່ນຫຍັງຄືກັນ? ໜຶ່ງເນາະ ມີກິນ, ມີກິນຄືກັນ. ສອງ ມີນອນ. ສາມ ແລ້ວກະມີລູກມີເຕົ້າຄືກັນ. ແຕ່ວ່າມະນຸດນີ້ຕ່າງບ່ອນດຽວ ຄືທີສີ່ນີ້ແມ່ນມີຄວາມລະອາຍ. ສະນັ້ນມະນຸດເຮົາຈຶ່ງ ໃນເມື່ອມີຄວາມລະອາຍແລ້ວ ຈຶ່ງຫາເຄື່ອງມານຸ່ງຫົ່ມປົກປິດຮ່າງກາຍ ແລ້ວກະປະຕິບັດສິນ ປະຕິບັດທຳໃຫ້ຈະເລີນຂຶ້ນ ໃຫ້ມີປັນຍາສູງຂຶ້ນ. ນີ້ເຮົາຕ່າງໝ່ອງດຽວກັບສັດເດຍລະສານ. ຄັນບຸກຄົນໃດບໍ່ມີຄວາມລະອາຍ ປະກອບດ້ວຍຄວາມໂລບ ຄວາມໂກດ ຄວາມຫຼົງ ກໍບໍ່ຕ່າງກັນຫຍັງ. ຮູບຮ່າງຈະຕ່າງ ແຕ່ວ່າຈິດໃຈບໍ່ຕ່າງ. ເພາະສະນັ້ນ ມັນກໍຈະປະກອບດ້ວຍອັນວ່າເປັນຜີເປັນເຜດ. ເຜດນີ້ເພິ່ນແຍກໄດ້ສອງປະເພດ ເພິ່ນວ່າເຜດຊັ້ນສູງ ແລ້ວກໍເຜດຊັ້ນຕ່ຳເນາະ. ເຜດຊັ້ນສູງນີ້ເນາະ ເອີ້ນວ່າ ມາເວົ້າຢູ່ບໍ່ ດັອກເຕີ ຊິບໍ່ຄຽດບໍ່ລະ? ເຜດຊັ້ນສູງນີ້ເນາະ ແຕ່ງໂຕງາມນະ ເນາະ ແຕ່ງໂຕງາມ ໃສ່ສູດ ຂີ່ລົດງາມໆໄປ ຫາກິນຕາມຄັບຕາມບາ ຕາມຮ້ານເດ້ ຕາມຮ້ານຕ່າງໆ ກິນຄົນເດ້ນີ້ ເຜດຊັ້ນສູງນະ. ຄັນເຜດຜູ້ຊາຍກໍກິນຜູ້ຍິງ ຄັນເຜດຜູ້ຍິງກໍກິນຜູ້ຊາຍ. ເຜດຊັ້ນສູງຫາກິນກາງຄືນ ຕາມຮ້ານຕາມບາ. ເຜດຊັ້ນຕ່ຳນີ້ເປັນລັກເລັກຂະໂມຍນ້ອຍ ກິນຢາບ້າຈ່ອຍໆ ຜົມຍາວໆ ເອົາຂີ່ລົດຈັກຈີນຮ້າງໆ ໄປເລາະຫາຕາມເຮືອນຄົນ. ເຂົາເຜີນອນຫຼັບກໍໄປລັກເອົາເປັດເອົາໄກ່ເຂົາເຈົ້າໄປ. ເອີ້ນວ່າເຜດຊັ້ນຕ່ຳ ຍ້ອນຈິດໃຈບໍ່ໄດ້ພັດທະນາ. ແລ້ວເພິ່ນຍັງອຸປະມາວ່າເຜດນີ້ມືຍາວ ສ່ຳລຳຕານ ແລ້ວກະມືໃຫຍ່ສ່ຳໃບຕານ ເພິ່ນອຸປະມາ. ຢາກໃຫ້ເຮົາພິຈາລະນາວ່າ ເປັນຫຍັງເພິ່ນຈຶ່ງອຸປະມາແບບນັ້ນ? ກໍເນື່ອງຈາກວ່າ ມືຍາວ ມືໃຫຍ່ ສັງເກດເບິ່ງ ດິນຢູ່ໃສເນາະ ກະຮຸບກຳມືດຽວ ດິນຢູ່ໃສກໍເອົາມາໄດ້ ເງິນຢູ່ໃສກໍເອົາມາໄດ້ ມືໃຫຍ່ມືຍາວ. ດິນດອນຕອນຫຍ້າຫຼາຍເຮັກຕາ ກຳມືດຽວ ບໍ່ເຫັນເລີຍ. ເພິ່ນຈຶ່ງອຸປະມາວ່າ ເຜດໃນມືໃຫຍ່ມືຍາວ ເຄື່ອງຂອງຢູ່ໃສກໍເອົາໄດ້. ເພາະສະນັ້ນຈຶ່ງວ່າ ຖ້າວ່າຈິດໃຈບໍ່ໄດ້ພັດທະນາແລ້ວ ກໍຈະຕົກຢູ່ໃນມະນຸດປະເພດທີສາມ ປະເພດທີສີ່ ເປໂຕ ມະນຸດສະເດຍລະສາໂນ. ຖ້າວ່າເໝືອນຊຸມເຮົານີ້ໄດ້ພັດທະນາຈິດໃຈ ຮູ້ຈັກໄຫວ້ພະ ສວດມົນ ປະຕິບັດສະມະຖະວິປັດສະນາ ຈິດໃຈກໍຈະໝັ້ນຄົງ ເຫັນແຈ້ງໃນກາຍໃນຈິດ ແລະ ມີສິນມີທຳ ປະຕິບັດຖືກຕ້ອງຕາມທຳນອງຂອງທຳ ຕາມຫຼັກຄຳສອນຂອງພະພຸດທະເຈົ້າ ເຮົາກໍເປັນມະນຸດທີ່ສົມບູນເນາະ ເປັນທີ່ເອີ້ນວ່າເຄົາລົບບູຊາຂອງຄົນອື່ນໆ. ສະນັ້ນ ສິ່ງທີ່ຈະເຮັດໃຫ້ເກີດມາເປັນມະນຸດທີ່ສົມບູນໄດ້ນະ ຄືສິນຫ້າໃນເບື້ອງຕົ້ນເປັນປົກກະຕິ. ເຮົາປະຕິບັດສິນຫ້າໃຫ້ປົກກະຕິແລ້ວ ເຮົາຈະເປັນມະນຸດທີ່ສົມບູນ. ນອກຈາກເຮົາປະຕິບັດສິນໄດ້ແລ້ວ ເຮົາຮູ້ຈັກເສີມສ້າງບາລະມີດ້ວຍການໃຫ້ທານ, ເສີມສ້າງບາລະມີດ້ວຍການຮັກສາສິນ ແລະ ເສີມສ້າງບາລະມີດ້ວຍການປະຕິບັດທຳ, ຝຶກສະມາທິ ສະມະຖະ ວິປັດສະນາ. ອັນນີ້ຈະເປັນມະນຸດສະເທໂວ, ຈິດໃຈສູງສົ່ງເປັນເທວະດາ, ມີຫິລິໂອດຕັບປະ. ສະນັ້ນການພັດທະນາຈິດໃຈຈຶ່ງສຳຄັນ. ການພັດທະນາຈິດໃຈຄືການຝຶກສະມາທິພາວະນາ, ດັ່ງທີ່ເຮົາໄດ້ມາໃນທີ່ນີ້ ຖືວ່າເປັນການປະຕິບັດທາງລັດເນາະ. ເຮົາບໍ່ຈຳເປັນຕ້ອງໄປເລີ່ມຈາກການໃຫ້ທານກ່ອນ ຈຶ່ງມາຮັກສາສິນ ຈຶ່ງມາປະຕິບັດທຳ. ຫຼັກການປະຕິບັດສາມຢ່າງນີ້ເອີ້ນວ່າ ເຮົາສາມາດມາຕົວທີສາມໄດ້, ມາປະຕິບັດທຳໄດ້ເລີຍ ຕາມຄວາມສະດວກ. ອັນນີ້ຄືເປັນທາງລັດຂອງການສ້າງເສີມບາລະມີ ຂອງການສ້າງບຸນ. ເພາະສະນັ້ນມາປະຕິບັດທຳຄືມາຮັກສາໃຈ, ເຫັນບໍ່? ຮັກສາໃຈຄືຮັກສາບຸນເຮົາ. ຄັນໃຈດີໃຈງາມ ເພິ່ນເອີ້ນວ່າບຸນ. ຄັນມີປັນຍາສະຫຼາດ ເພິ່ນເອີ້ນວ່າກຸສົນ. ທັງສອງຢ່າງນີ້ເຮົາສ້າງມາເລື້ອຍໆ ມັນກໍຈະເຕັມ, ເຕັມແລ້ວເພິ່ນເອີ້ນວ່າເປັນບາລະມີເນາະ. ຄັນເປັນບາລະມີແລ້ວນະ ມັນກໍຈະເຮັດໃຫ້ເຮົານະປະສົບຜົນສຳເລັດໄດ້ຢ່າງຖືກຕ້ອງ, ກໍເຂົ້າໃຈໃນຫຼັກຄຳສອນຂອງພະພຸດທະເຈົ້າ. ເຮົາກໍຈະຮູ້ວ່າຊາວພຸດນະຄວນບູຊາອັນໃດສູງສຸດ ກໍຄືພະລັດຕະນະໄຕ ຄືພະພຸດ ພະທຳ ພະສົງ. ຜູ້ໃດຍຶດໝັ້ນໃນພະລັດຕະນະໄຕ, ພຸດທະເຈົ້າກໍກ່າວວ່າ ບຸກຄົນໃດຍຶດໝັ້ນໃນພະລັດຕະນະໄຕ ຈະປາດຖະໜາສິ່ງໃດກໍໄດ້ດັ່ງຄວາມປາດຖະໜາ, ຍ້ອນຄຸນຂອງພະລັດຕະນະໄຕຫັ້ນມາ ເອີ້ນວ່າດົນບັນດານຈິດໃຈເຮົາໃຫ້ຈິດໃຈໝັ້ນຄົງ. ຄຸນຂອງພະພຸດ, ຄຸນຂອງພະທຳ, ຄຸນຂອງພະສົງ ທີ່ເຮົາກ່າວສັນລະເສີນທຸກວັນທຸກວັນນັ້ນ ຈະມາ ເອີ້ນວ່າເຮັດໃຫ້ຈິດໃຈເຮົາໝັ້ນຄົງ ແລ້ວກະເຂົ້າໃຈໃນທຳ, ເຫັນແຈ້ງໃນການປະຕິບັດ, ຈະເຫັນໃນສິ່ງທີ່ບຸກຄົນອື່ນບໍ່ເຫັນ ເຮົາກໍເຫັນ, ຜູ້ປະຕິບັດທຳ ຈະເຫັນແຈ້ງຈາກຄົນອື່ນໆທີ່ບໍ່ໄດ້ປະຕິບັດທຳ, ເຫັນຫົນທາງຂອງການປະຕິບັດ, ເຫັນບັນຫາຕ່າງໆທີ່ເກີດຂຶ້ນໄດ້ໄວ, ກໍສາມາດແກ້ໄຂບັນຫາຢ່າງຖືກຕ້ອງຕາມຫຼັກຂອງອະລິຍະສັດສີ່ ຕາມຫຼັກຄຳສອນຂອງພະພຸດທະເຈົ້າ. ສະນັ້ນຈຶ່ງກ່າວວ່າ ຊຸມເຮົານີ້ໄດ້ມາພັດທະນາຕົນ ເພື່ອໃຫ້ເປັນມະນຸດທີ່ສົມບູນ, ມາພັດທະນາຕົນເພື່ອໃຫ້ເປັນ ເອີ້ນວ່າເທວະດາ, ມາພັດທະນາຕົນເພື່ອໃຫ້ຈິດໃຈໝັ້ນຄົງ, ໃຫ້ໄປຖືກທາງຕາມຫຼັກຄຳສອນຂອງພະພຸດທະເຈົ້າຢ່າງແທ້ຈິງ. ນີ້ແຫຼະຄືສິ່ງທີ່ວ່າຄວາມໂຊກດີຂອງການທີ່ໄດ້ເກີດມາເປັນມະນຸດ. ເຮົາເກີດມາຍາກ ແຕ່ກໍຍັງໂຊກດີ ໄດ້ພົບພຸດທະສາສະໜາ ແລ້ວກໍມີພະສົງນຳພາເຂົ້າສູ່ການປະຕິບັດ. ດັ່ງທີ່ນີ້ກໍມີພະອາຈານລິນ ພະອາຈານບົວໄລ ມານຳພາອອກຕົນຍາດໂຍມເຂົ້າສູ່ການປະຕິບັດ ເພື່ອໃຫ້ເຂົ້າເຖິງພະລັດຕະນະໄຕ ຄືພະພຸດ ພະທຳ ພະສົງ ດັ່ງທີ່ເຮົາກ່າວສັນລະເສີນໃນເບື້ອງຕົ້ນ. ພະລັດຕະນະໄຕຈຶ່ງເປັນສິ່ງທີ່ສັກສິດ ເປັນສິ່ງທີ່ສັກກາລະບູຊາກາບໄຫວ້ຂອງຊາວພຸດເຮົາ. ສະນັ້ນຈຶ່ງຄວນແບບວ່າລະລຶກນຶກເຖິງຄຸນພະລັດຕະນະໄຕຢູ່ຕະຫຼອດເວລາ. ຜູ້ໃດມີເວລາກໍໃຫ້ພາກັນມາສູດມົນ ພາກັນມາໄຫວ້ພະ ແລ້ວກໍພາກັນມາປະຕິບັດທຳ. ນີ້ຄືຈະເປັນຫົນທາງທີ່ຈະເຮັດໃຫ້ເຮົາໄດ້ພົ້ນຈາກຄວາມທຸກທັງຫຼາຍທັງປວງ. ຈິດໃຈຈະເບີກບານໝັ້ນຄົງ ກໍສາມາດເຮັດໃຫ້ເຮົານີ້ປ່ອຍວາງຄວາມທຸກທັງຫຼາຍທັງປວງໄດ້, ບໍ່ຍຶດໝັ້ນຖືໝັ້ນກັບ ກັນວ່າຮ່າງກາຍຂອງເຮົາ. ໃຫ້ເຂົ້າໃຈການປະຕິບັດ ເພາະທັງໝົດທັງມວນນີ້ເປັນສິ່ງທີ່ມະນຸດເຮົາຕ້ອງໄດ້ພັດທະນາໃຫ້ສູງຂຶ້ນເນາະ. ໃນເມື່ອໄດ້ມີໂອກາດເກີດມາເປັນມະນຸດແລ້ວ ກໍຢ່າປະໂອກາດທີ່ດີທີ່ງາມນີ້ໃຫ້ເສຍໄປ. ໃຫ້ພູມໃຈວ່າໄດ້ເກີດມາເປັນມະນຸດຄັ້ງໜຶ່ງ ແລ້ວກໍໃຫ້ຊອກໂອກາດປະຕິບັດທຳ ປະຕິບັດໃຫ້ຖືກຕ້ອງຕາມຫຼັກຄຳສອນຂອງພະພຸດທະເຈົ້າ ແລ້ວເຮົາກໍຈະກາຍເປັນມະນຸດທີ່ສົມບູນ ໂດຍທີ່ບໍ່ມີຂໍ້ສົງໄສໃນພະລັດຕະນະໄຕ. ສະນັ້ນ ມື້ນີ້ທ່ານທັງຫຼາຍໄດ້ມາໄຫວ້ພະສູດມົນ ກໍຈະເລີນສະມາທິພາວະນາ ຈຶ່ງເປັນ ເອີ້ນວ່າຫົນທາງໜຶ່ງທີ່ເປັນປັດໄຈໃຫ້ທ່ານທັງຫຼາຍນີ້ກ້າວເຂົ້າສູ່ ເອີ້ນວ່າກະແສຂອງພະລັດຕະນະໄຕ. ຖ້າພັດທະນາໄປໄກໆ ກໍຈະກ້າວເຂົ້າເຖິງ ເອີ້ນວ່າມັກຜົນນິບພານຕາມທີ່ທ່ານປາດຖະໜາ.